ສະບາຍດີພໍ່ແມ່ພີ່ນ້ອງປະຊາຊົນທີ່ຮັກແພງໝົດທຸກຄົນ. ມື້ນີ້ຂ້າພະເຈົ້າ ດຣ. ລີ ຟູຊື ລີເຢຍເວີ ຈະມາພາບັນດາທ່ານຮູ້ຈັກ ແລະ ເຂົ້າໃຈພະຍາດລິດສະດວງທະວານ ທີ່ມັກເກີດຂຶ້ນ ຫຼື ພົບພໍ້ຢູ່ບ້ານເຮົາ. ເຮົາຈະມາເບິ່ງທີ່ຕັ້ງຂອງພະຍາດລິດສະດວງທະວານ ມັກເກີດຢູ່ບ່ອນໃດ? ຄືຖ້າມັນເກີດຢູ່ບໍລິເວນດ້ານນອກ ຫຼືວ່າຢູ່ໃກ້ຮູທະວານດ້ານນອກ, ເຊິ່ງສາເຫດຈະເກີດຍ້ອນຈາກການອັກເສບຊຳເຮື້ອເລື້ອຍໆຂອງເສັ້ນເລືອດນ້ອຍ ຫຼື ເສັ້ນເລືອດຝອຍຢູ່ບໍລິເວນດ້ານນອກ, ເພິ່ນຈຶ່ງເອີ້ນວ່າມັນຢູ່ດ້ານນອກ. ຖ້າວ່າມັນເກີດຢູ່ໃນຂອດເສັ້ນເລືອດດ້ານໃນສາຍຫຍຸ້ມ, ເຂົາເອີ້ນວ່າເປັນລິດສະດວງທີ່ເກີດຂຶ້ນຈາກດ້ານໃນ. ແລະ ຖ້າມັນເກີດຂຶ້ນຢູ່ທັງດ້ານໃນ ແລະ ດ້ານນອກ, ອັກເສບຊຳເຮື້ອຢູ່ສອງບ່ອນ, ເພິ່ນຈະເອີ້ນວ່າປະສົມ ຫຼືວ່າເກີດທັງສອງເບື້ອງ. ການຈັດຂັ້ນຈະມີຢູ່ສີ່ຂັ້ນ ດັ່ງທີ່ທ່ານເຫັນຕໍ່ໄປນີ້. ແມ່ນ ຖ້າວ່າແມ່ນຂັ້ນທຳມະດາກໍຈະບໍ່ມີການໄຂ້ບວມ. ແມ່ນຂັ້ນທີໜຶ່ງ ຖືວ່າເລີ່ມມີການໄຂ້ບວມ, ຄົນເຈັບຈະຮູ້ສຶກເຈັບອອກຮ້ອນແສບ, ມີບັນຫາເວລາຖ່າຍໜັກ, ຖ່າຍບໍ່ຢາກອອກ ເພາະວ່າມັນຕິດໆຂັດໆ ອອກຮ້ອນແສບໆ ແລະ ຈະບໍ່ມີການປ່ຽນຮູບ ນອກຈາກແພດໝໍເອົາມືຈົກໄປແລ້ວຈຶ່ງເຈັບເວລາເພິ່ນກວດເພິ່ນສູນ. ຖ້າເປັນຂັ້ນທີສອງແລ້ວ ມັນເລີ່ມມີອາການໄຂ່ຕຶງໃຫຍ່ຂຶ້ນເນາະ ແລະ ບາງເທື່ອອາດຈະມີເລືອດແກມມູກໄຫຼອອກມາສົມທົບ ເວລາເຮົາເອົາມືຈົກກວດດ້ານໃນ ຫຼື ເວລາເຮົາຖ່າຍໜັກ ມັນອາດຈະມີເລືອດປົນນ້ຳອາຈົມອອກມາ. ຂັ້ນຕໍ່ໄປແມ່ນຂັ້ນທີສາມ ມັນຈະມີຕິ່ງຈະໃຫຍ່ຂຶ້ນກ່ອນເກົ່າເນາະ, ກ່ອນຂັ້ນສອງ ມັນຈະອອກເວລາເຮົາຖ່າຍໜັກ ຫຼື ເຮົາເບັ່ງ ມັນຈະອອກມາ, ແຕ່ເຮົາເອົາມືຍູ້ ມັນກໍສາມາດເຂົ້າໄປໄດ້ ແລະ ແນ່ນອນມີບາດແຜ ຫຼືວ່າມີເລືອດຊຶມຫຼາຍກ່ອນຂັ້ນທີສອງ. ໂດຍສະເພາະເວລາເຮົາກິນຂອງເຜັດຂອງດອງເນາະ ຫຼືວ່າເຫຼົ້າເບຍຕ່າງໆ. ຂັ້ນທີສີ່ ຖືວ່າຕິ່ງຫັ້ນມັນໃຫຍ່ຂຶ້ນມາ, ບາງຄົນກໍມີພຽງໜຶ່ງຕິ່ງ, ບາງຄົນກໍມີສອງສາມຕິ່ງອອກມາ ແລະ ແນ່ນອນບໍ່ສາມາດຍູ້ຄືນເຂົ້າໄປໄດ້, ມັນສວດມັນອອກມາໝົດແລ້ວ, ຖືວ່າເປັນຂັ້ນສຸດທ້າຍ. ສາເຫດຕ່າງໆທີ່ກໍ່ໃຫ້ເກີດເປັນພະຍາດນີ້ເນາະ ຄືມັກກິນຂອງເຜັດ, ກິນເຄື່ອງຂອງດອງຕ່າງໆເນາະ, ເຫຼົ້າເບຍຕ່າງໆ ຖືວ່າແມ່ນພວກຂອງດອງໝົດເນາະ. ກິນເຜັດກິນຂອງດອງນີ້ນະ ມັນຈະໄປເຮັດໃຫ້ເສັ້ນເລືອດບໍລິເວນຜະໜັງເສັ້ນເລືອດຢູ່ໃນບໍລິເວນຮູທະວານຫັ້ນເນາະ, ບໍລິເວນສາຍຫຍຸ້ມໃນ ແລະ ສາຍຫຍຸ້ມນອກຫັ້ນ ຢູ່ຮູທະວານ ມີການອັກເສບວ່າຊັ້ນຊະເນາະ. ພວກກິນເຄັມຈັດເປັນປະຈຳເນາະ, ພວກກິນເຂົ້າຫຼາຍ ທາດແປ້ງ ຫຼືວ່າທາດຊີ້ນຫຼາຍ ໂດຍບໍ່ມາກິນພືດຜັກເນາະ. ເປັນຫຍັງ? ຍ້ອນວ່າພືດຜັກມັນຈະມີກາກ ແລະ ໃຍ, ເມື່ອມັນມີກາກ ແລະ ໃຍ ເຮົາກິນໄປອາຈົມເນາະ, ສິ່ງເສດເຫຼືອຕ່າງໆ ມັນຈະມາຈັບກັບກາກໃຍ ແລ້ວເວລາເຮົາຖ່າຍນະ ມັນຈະດຶງກັນອອກໝົດເລີຍບາດດຽວ, ມັນຈະບໍ່ຄ້າງວ່າຊັ້ນຊະ, ມັນຈຶ່ງບໍ່ເຮັດໃຫ້ມີການໄຂ້ບວມອັກເສບຫຼາຍຢູ່ໃນບໍລິເວນທະວານນັ້ນ. ອັນສາເຫດຕໍ່ໄປແມ່ນຄືບໍ່ມັກກິນນ້ຳ. ຄົນຜູ້ໃຫຍ່ເຮົານີ້ ຄັນວ່າອອກແຮງງານນີ້ຕ້ອງ 3 ຫາ 4 ລິດພຸ້ນແຫຼະເນາະ. ປົກກະຕິແຕ່ລະມື້ເນາະ ຄົນຜູ້ໃຫຍ່ເຮົານີ້ຕ້ອງກິນຢ່າງນ້ອຍ 2 ຫາ 3 ລິດເນາະ ເພື່ອໃຫ້ນ້ຳພຽງພໍໃນຮ່າງກາຍ ແລະ ອາຈົມເຮົາກໍອ່ອນດີ. ແລະ ສິ່ງສຳຄັນແມ່ນແຕ່ລະມື້ຄວນຖ່າຍເທື່ອໜຶ່ງເນາະ ຫຼື ຢ່າງນ້ອຍສອງມື້ເທື່ອໜຶ່ງ ເພື່ອໃຫ້ອາຈົມບໍ່ແຂງ. ຢູ່ໃນລຳໄສ້ມັນກໍຈະມີບັນດາເຊື້ອພະຍາດຕ່າງໆທີ່ເຮົາກິນເຂົ້າໄປຫັ້ນແຫຼະເນາະ. ໃນເມື່ອອາຈົມມັນອັ່ງ ມັນກໍມີພວກພະຍາດນີ້ມີການແຊກຊ້ອນ ເຮັດໃຫ້ມີການໄຂ້ບວມຕື່ມ ຫຼືວ່າພະຍາດຊຶມເຊື້ອເຂົ້າໄປຕື່ມ ບ່ອນທີ່ມີບາດແຜ ຫຼື ອາດຈະແມ່ນມາຈາກເປັນກ້ອນ ມາຈາກພວກມະເຮັງຕ່າງໆກໍໄດ້. ແລະ ສາເຫດຫຼັກໆທີ່ພວກເຮົາເຫັນນີ້ແມ່ນໂດຍສະເພາະໃນຜູ້ຍິງທີ່ຖືພາ, ເພາະວ່າເວລາຖືພາເນາະ ມົດລູກ ແລະ ໂຕລູກມີການຂະຫຍາຍໂຕຂຶ້ນ ເຮັດໃຫ້ການຖ່າຍໜັກຖ່າຍເບົາຂອງແມ່ຍິງທີ່ຖືພານັ້ນນະ ບໍ່ສະດວກເນາະ ຕິດໆຂັດໆ ເຮັດໃຫ້ມີແຮງດັນເນາະ ໄປໆມາໆເລື້ອຍໆ ເຮັດໃຫ້ເສັ້ນເລືອດມັນຈະມີການເປີເຊັນທີ່ວ່າເປັນ ເກີດຂອດ ຫຼືວ່າເປັນໃຫຍ່ຂຶ້ນ ອັກເສບຂຶ້ນຫຼາຍກ່ອນ ຈຶ່ງມັກພົບເຫັນພະຍາດນີ້ຢູ່ໃນແມ່ຍິງ ຫຼື ເພດຍິງທີ່ວ່າເກີດລູກຫຼາຍຄົນ. ແລະ ຄົນທົ່ວໄປ ທີ່ສາມາດພົບໄດ້ຄືນັ່ງຖ່າຍໜັກດົນເນາະ, ໃຊ້ເວລາດົນ ເພາະຍັງເພີນຢູ່ໃນການອ່ານໜັງສືພິມ ຫຼືວ່າຫຼິ້ນໂທລະສັບດົນເນາະ, ເຮັດໃຫ້ອາຈົມມັນຊິອອກແລ້ວກໍບໍ່ອອກ ເພາະວ່າສະຕິເຮົາບໍ່ໄດ້ສຸມໃສ່ການເບັ່ງອາຈົມແລ້ວເນາະ, ເຮັດໃຫ້ມີການຫົກຖູບໍລິເວນສາຍຍຸ່ມທັງໃນ ແລະ ດ້ານນອກມັນຫຼາຍກວ່າໝູ່ເນາະ, ຈຶ່ງເຮັດໃຫ້ເກີດມີປັດໄຈສ່ຽງເຮັດໃຫ້ມີການເປັນພະຍາດນີ້ໄດ້ຄືກັນ. ອາການທີ່ທ່ານມັກພົບພໍ້ເນາະ ຖ້າວ່າເປັນພະຍາດນີ້ແລ້ວ ເຊັ່ນ ຈະຮູ້ສຶກເຈັບແສບເນາະ ບໍລິເວນທະວານຕະຫຼອດເວລາ, ມັກກັ້ນເນາະ ຖືວ່າຍ້ອນມັນມີບາດແຜແລ້ວເດ້ເນາະ, ມີການອັກເສບ ມັນຈະເຮັດໃຫ້ສາຍຍຸ່ມກັ້ນ ແລະ ເຮັດໃຫ້ເຮົາຖ່າຍມາອັນລຳບາກ. ບາງຄັ້ງເນາະ ຖ້າມັນອັກເສບຫຼາຍຄັ້ງເນາະ ຈົນເປັນຂັ້ນສອງຂັ້ນສາມໄປແລ້ວ ມັນກໍເລີ່ມມີພວກນ້ຳມູກຂາວໄຫຼອອກ ຫຼື ມູກແກມເລືອດອອກມານຳ. ເວລານັ່ງເຮັດວຽກ ແນ່ນອນຈະຮູ້ສຶກລຳບາກ ແລ້ວກະຫງຸດຫງິດເນາະ, ບໍ່ສະດວກ, ເຮັດໃຫ້ມີກິ່ນບໍ່ເພິ່ງປະສົງອອກມານຳເນາະ. ຈະເປັນບັນຫາໃຫ້ບັນດາທ່ານໃນເວລາໄປພົບປະສະມາຄົມກັບຜູ້ອື່ນ. ອາການເຫຼົ່ານີ້ຈະເປັນໆຫາຍໆຕະຫຼອດໄປ. ການປິ່ນປົວ ຖ້າຢູ່ໃນຂັ້ນທີ 1 ຫາຂັ້ນທີ 2 ດັ່ງທີ່ກ່າວມາຂັ້ນເທິງນັ້ນ ແມ່ນສາມາດກິນຢາ ແລະ ຢັດຢາຊ່ວຍໄດ້ ເຊັ່ນ ຢາແກ້ໄຂ້ບວມ, ຢາແກ້ປວດ, ສານຫຼໍ່ລື່ນຕ່າງໆ ເພື່ອໃຫ້ບໍ່ເຈັບເນາະ ຢູ່ບ່ອນບາດໃຫ້ມັນທຸເລົາລົງ. ຖ້າມີເລືອດຊຶມ ອາດຈະຕ້ອງກິນຢາຕ້ານເຊື້ອສົມທົບ ແລະ ແນ່ນອນຕ້ອງປັບພຶດຕິກຳການກິນອາຫານຕ່າງໆ, ອອກກຳລັງກາຍສະໝ່ຳສະເໝີ ແລະ ແນ່ນອນຕ້ອງກິນນ້ຳໃຫ້ພໍເໝາະສົມເນາະກັບແຕ່ລະມື້. ເບື້ອງຕົ້ນຕ້ອງໄດ້ໄປຂໍຄຳແນະນຳຈາກແພດໝໍສະເພາະທາງຕັ້ງແຕ່ຫົວທີ ເພື່ອສາມາດມາຮັບມືກັບພະຍາດເຮົາໃຫ້ຢູ່ໃນສະພາບປົກກະຕິ ຫຼື ສາມາດຫາຍດີໄດ້ເນາະ ໃນຂັ້ນທີ 1 ຫາຂັ້ນທີ 2 ນີ້. ຖ້າພະຍາດນີ້ມັນກ້າວໄປຮອດຂັ້ນທີ 3 ຫາຂັ້ນທີ 4 ແລ້ວ ມັນຕ້ອງໄດ້ຮັບການຜ່າຕັດອອກເທົ່ານັ້ນ ຈຶ່ງຈະຫາຍດີໄດ້. ແລະ ເມື່ອຕັດຕິ່ງອອກແລ້ວ ຕ້ອງນຳໄປກວດຫາສາເຫດພະຍາດຕໍ່ໄປເນາະ, ເພາະຕິ່ງນັ້ນອາດຈະແມ່ນມະເຮັງລຳໄສ້ແກ່ກໍໄດ້. ຫວັງວ່າວິດີໂອນີ້ຈະສາມາດຊ່ວຍທ່ານໃຫ້ເຂົ້າໃຈພະຍາດນີ້ໃນເບື້ອງຕົ້ນ ແລະ ສາມາດເຂົ້າໃຈ ແລະ ຮັບມືໃຫ້ຖືກວິທີ. ຖ້າວ່າທ່ານເຫັນວ່າມີປະໂຫຍດ, ກະລຸນາຊ່ວຍກົດໄລກົດແຊໃຫ້ຜູ້ອື່ນໄດ້ເຫັນ ໄດ້ເຂົ້າໃຈ ແລະ ເປັນຄວາມຮູ້ພື້ນຖານໃຫ້ບັນດານັກຮຽນຮູ້ຕ່າງໆ ຈົນຮອດພໍ່ແມ່ປະຊາຊົນໝົດທຸກຄົນ. ຂອບໃຈ.